ດຽວຈະມາປັບພາບໃຫ້ມັນມີຄວາມຄົມຊັດ ໃຫ້ມັນແຈ້ງຂຶ້ນກວ່າເກົ່າເນາະ. ພາບທີ່ເຮົາໂຫຼດມາ ເປີດໂປຣແກຣມກ່ອນ ແລ້ວເຂົ້າໄປແອັດພາບທີ່ເຮົາຕ້ອງການ ພາບຕ້ອງການໄປໃສ່ ພາບຖ່າຍທີ່ເຮົາໂຫຼດມາເນາະ ຈະໄດ້ປະມານນີ້ເນາະ ມັນຈະບໍ່ມີຄວາມລະອຽດປານໃດ. ຈາກນັ້ນໃຫ້ເຂົ້າໄປທີ່ວິນໂດເນາະ ເຂົ້າທີ່ອິເມຈນີ້ເນາະ ຈະມີໜ້າຕານີ້ເນາະ ນຳມາເລືອກຮູບພາບທີ່ຕ້ອງການປັບເນາະ. ກໍລະນີເຮົາມີຫຼາຍພາບ ມັນກໍຈະມີຫຼາຍອັນຢູ່ນີ້ເນາະ ຫຼາຍເລເຢີ ເລືອກຊິປັບພາບທີ່ເຮົາຕ້ອງການປັບເນາະ. ເຫັນບໍ່ ຈະບໍ່ແຈ້ງ ເຮົາປັບຄວາມເຂັ້ມຂອງສີໄດ້ເນາະ ເຂັ້ມຂຶ້ນແລ້ວເນາະ. ຈາກນັ້ນເຮົາເພີ່ມຄວາມສະຫວ່າງເຂົ້າໄປ ປະມານນີ້ ສະຫວ່າງຫຼາຍກໍເອົາລົງໜ້ອຍໜຶ່ງ ເຂັ້ມຫຼາຍກໍເອົາລົງໜ້ອຍໜຶ່ງ. ອັນນີ້ແຈ້ງສຸດແລ້ວ ອັນນີ້